ສະບາຍດີພີ່ນ້ອງ, ຕອນນີ້ທົວ ກຣຸບທົວຂອງເຮົາກຳລັງມາຮອດຮ້ານອາຫານທີ່ເມືອງເວ້ ທີ່ຫວຽດນາມພີ່ນ້ອງ. ເບິ່ງ ທຸກຄົນມາເບິ່ງນຳກັນວ່າ ຮ້ານອາຫານທີ່ເມືອງເວ້ຈະຫຼູຫຼາອະລັງການສ່ຳໃດເນາະ ເນາະ. ປ້າ ກຣຸບທົວເດີພີ່ນ້ອງເດີ ກຣຸບທົວເຮົາເດີ ມາທີ່ຮ້ານອາຫານເມືອງເວ້ວ່າຊັ້ນ. ໂອ້ໂຫ ເລີດຫຼູອະລັງການເດີພີ່ນ້ອງ. ວິວຮ້ານອາຫານຈະປະມານນີ້ພີ່ນ້ອງ, ວິວຮ້ານອາຫານຈະປະມານນີ້. ສວຍງາມບໍ່ພີ່ນ້ອງ? ສວຍງາມບໍ່? ອາຫານຄົບທຸກຢ່າງເລີຍເດ້ພີ່ນ້ອງ, ມີຫຼາຍເມນູເດ້ ມີຫຼາຍເມນູ. ຈະເກັບຫ່າງໆເນາະພີ່ນ້ອງເນາະ, ຈະເກັບຫ່າງໆ ຈະບໍ່ເນັ້ນ ຈະບໍ່ເນັ້ນອັນໃດອັນໜຶ່ງ ຈະບໍ່ເນັ້ນອັນໃດອັນໜຶ່ງ. ໂອ້ໂຫ ຈະມີຂອງຫວານ ຂອງໝາກໂມພີ່ນ້ອງ ໝາກໂມ. ທີມເຮົາບໍ່? ທີມເຮົາໝົດນີ້ພີ່ນ້ອງ. ມື້ນີ້ຈະບໍ່ມີກຣຸບທົວອື່ນມາປົນເລີຍໄດ໋. ອູ້ ອາຫານໜ້າແຊບນົວເນາະ. ແຊບ. ອະລ່ອຍໄໝເອີຍ? ອະລ່ອຍໄໝເອີຍ? ອະລ່ອຍມາກຈ້າ. ແຊບຫຼາຍ ແຊບຫຼາຍ. ແຕ່ພາສາຫວຽດຂ້ອຍກໍບໍ່ຮູ້ວ່າແຊບຫຼາຍແມ່ນອີ່ສັງ. ແຊບຫຼາຍແມ່ນອີ່ສັງ ບໍ່ຮູ້ເລີຍ. ແຕ່ສັງເກດໜ້າຕາຂອງນັກທ່ອງທ່ຽວພີ່ນ້ອງ ໜ້າຈະແຊບມາກ ໜ້າຈະອະລ່ອຍມາກ. ແຊບ. ອັນນ່າພີ່ນ້ອງ ອັນແກງຈືດນະ ແຊບໆ. ຜູ້ເວົ້າຢູ່ນີ້ກິນສອງຖ້ວຍພີ່ນ້ອງ. ມັນແຊບ ເອີ ແຊບນົວພ້ອມພີ່ນ້ອງ ແຊບ ແຊບ ແຊບຫຼາຍບໍ່? ໂອ້ໂຫ ໂຕນີ້ VIP ໂຕນີ້ນະ ໂອ້ ສຸດຍອດ VIP ເຫຼືອແຕ່ຖ້ວຍ ສຸດຍອດເລີຍ VIP. ໂອ້ ທາງຝັ່ງເຮົາຍັງຫຼາຍຢູ່ເດີ ຍັງຫຼາຍຢູ່ເດີ ອາຫານເດີ. ແຊບຢູ່ບໍ່? ອາຫານແຊບຢູ່ບໍ່? ໂອ້ ແຊບຫຼາຍເດີ. ເອີ ແດບລ້ຳ ແດບລ້ຳ ອັນນັ້ນງາມຫຼາຍ ແດບລ້ຳຫັ້ນ ບໍ່ແມ່ນແຊບຫຼາຍ. ເອີ ສວຍງາມບໍ່ພີ່ນ້ອງ? ໜ້າຈະເປັນໂຊນໜຶ່ງທີ່ເຂົາເຈົ້າມາ ອັນນ່າ ສັງສັນຫຼາຍໆ ຫຼາຍໆບໍລິສັດພີ່ນ້ອງ. ໜ້າຈະເປັນໂຊນໜຶ່ງ ກາງຄືນໜ້າຈະວິວງາມກວ່ານີ້ຫຼາຍເນາະພີ່ນ້ອງ. ໂອ້ໂຫ ຈະເກັບວິວຂອງໂຕະທ່ານປະທານໃຫ້ເບິ່ງກ່ອນເດີ. ສະຫວັດດີຄ່ະ ອະລ່ອຍໄໝເອີຍ? ສະບາຍດີ ແຊບຫຼາຍ. ແຊບຫຼາຍບໍ່? ແຊບຫຼາຍ. ອັນນີ້ເປັນໂຕະທ່ານປະທານເດີນີ້ເດີ. ສວຍ ສວຍ ໄກ່ເຮົາສວຍມາກ ສວຍມາກ. ກຸ້ງໃຫຍ່ ມື້ນີ້ກິນກຸ້ງນ້ອຍ. ໂອ້ ມື້ນີ້ກິນກຸ້ງນ້ອຍກ່ອນບໍ່? ນ້ອຍ ນ້ອຍສຸດນີ້ນະ. ພີ່ນ້ອງ ມື້ໜ້າ ມື້ໜ້າ ກິນຫຼານມັນ ມື້ໜ້າກຸ້ງໃຫຍ່ຈະເກັບໃຫ້ເບິ່ງເຕັມທີ່ເລີຍ. ກິນໂຄດພໍ່ໂຄດແມ່ມັນ. ມື້ນີ້ກິນຫຼານມັນກ່ອນ. ວັນນີ້ຝົນຕົກຄ່ະ ກໍເລີຍແມ່ເລີຍສົ່ງລູກກຸ້ງມາກ່ອນ. ແຕ່ວ່າວັນນີ້ກໍອະລ່ອຍມາກລະຈ້າ. ຂອບຄຸນຄ່ະ. ອະລ່ອຍມາກຈ້າ. ໂຕໄມ່ໂຕເດ້. ພີ່ນ້ອງ ຮ້ານອາຫານເພິ່ນສວຍງາມຫຼາຍ. ກິນບໍ່ກຸ້ງນະ? ກິນໄດ້ລະ. ສວຍງາມ ປ້າ ກິນກຸ້ງບັກຫຼາຍ. ເຮັດໂຕນ້ອຍ ເຮົາຕ້ອງໃຫ້ກຽດລູກຄ້າເຮົາ. ລູກຄ້າເຮົາຄື ປ້າ ພີ່ນ້ອງສັງເກດຮ້ານອາຫານ ເລີດຫຼູອະລັງການເລີຍໄດ໋. ຮະ ອະໄລເອີຍ? ຫົວໜ້າໃຫຍ່ ຫົວໜ້າບໍລິສັດ. ໃສ ຫວາ? ເອົາ ເອົາ. ສະຫວັດດີຄ່ະ. ນີ້ຫົວໜ້າໃຫຍ່ເດີ ເດີນີ້. ສະຫວັດດີຄ່ະ. ໂອ້ ມື້ນີ້ພູມໃຈຫຼາຍເດີ ທີ່ໄດ້ມາໃຊ້ບໍລິການຂອງບໍລິສັດເອັນຈອຍເດີ. ໃຈຫຼາຍໆເດີ ທີ່ໃຊ້ບໍລິການ. ພີ່ນ້ອງ ດຽວບໍລິການກາເຟ ກິນຈົນເຫຼືອ ເອີຍ ພະນັກງານເພິ່ນໃຈດີ ໃຈດີເນາະ. ບໍລິສັດເອັນຈອຍໃຈດີ ໃຈດີຫຼາຍເດີ. ເພິ່ນມີໝວກໃຫ້ອີກພີ່ນ້ອງ ໂດຍສະເພາະແມ່ນໝວກສີຂາວເດີ ແຕ່ລະຄົນໄດ້ໃສ່ນີ້ແມ່ນບໍລິສັດເອັນຈອຍຊັບພອດເບິດເລີຍ. ທີມງານແມ່ຫຼວງເດີ. ທີມງານແມ່ດວງ ອັນນີ້ແມ່ຖ້ວຍໃຫຍ່ຂ້ອຍເດີນີ້ເດີ ແມ່ຖ້ວຍໃຫຍ່ກັບອັນນ່າ ໄກ່ສຸດຍອດອະລັງການອີກ ທີມງານເດີ ທີມງານເດີ ເຂົາເປັນທີມງານເອັນຈອຍເດີ ຕິດຕໍ່ໄດ້ເລີຍເດີ ແມ່ນໆໆ ໂອ້ຍ ສວຍງາມມາກພີ່ນ້ອງ ພີ່ນ້ອງອັບເດດທຸກມື້ໃຫ້ເບິ່ງເດີ ຈະອັບເດດທຸກມື້ໃຫ້ເບິ່ງ. ອາຫານແຊບພີ່ນ້ອງ ສະຖານທີ່ສວຍຫຼູ ຄັກ ສະອາດສະອ້ານ ຄັກ ຄັກຫຼາຍ. ຢູ່ລວມໆ ພີ່ນ້ອງ ມື້ນີ້ມີແຕ່ກຣຸບທົວຂອງພວກເຮົາເລີຍ ເຂົ້າໃນຮ້ານອາຫານແຫ່ງນີ້ ຂຶ້ນມາຊັ້ນສອງເລີຍພີ່ນ້ອງ ຂຶ້ນມາຊັ້ນສອງເລີຍໄດ໋ ເຮົາຂຶ້ນຊັ້ນບົນເລີຍ. ສຸດຍອດ ອະລັງການງານສ້າງ ສຸດຍອດ ນັກທ່ອງທ່ຽວເຮົາກໍປ້າ ມີແຕ່ຜູ້ສວຍໆ ງາມໆ ເດີພີ່ນ້ອງ ໜ້າຕາສົດຊື່ນແຈ່ມໃສ ໜ້າຕາສົດຊື່ນ. ເອົ້າ ຄືແພັກຄູ່ວະ ຝາແຝດນັ້ນແຫຼະ. ເອີ ເຮົາກໍເຫັນເດ້ນີ້ເດີ ເຮົາກໍເຫັນແພັກຄູ່ກັນເລີຍ. ອະລ່ອຍໄໝເອີຍ? ແຊບຫຼາຍເນາະ ແຊບຫຼາຍ ແຊບຫຼາຍ ແຊບໄໝ? ອະລ່ອຍໄໝເອີຍ ຄຸນຄຳຫຼ້າ? ອະລ່ອຍມາກ ອະລ່ອຍມາກ. ພີ່ນ້ອງ ມື້ນີ້ມາທົວນຳກັນອີກເດີພີ່ນ້ອງ ມາທົວນຳກັນອີກເດ້. ແຊບມາກ ແຊບມາກ. ມັນກອບຢູ່ຍີ່ປຸ່ນເຂົາເອົາຂາຍ. ເອົາ ພີ່ນ້ອງ ໃຫ້ເບິ່ງເທົ່ານີ້ກ່ອນ. ຂອບໃຈຫຼາຍໆທີ່ຕິດຕາມຮັບຊົມ ຝາກກົດໄລກົດແຊຊ່ອງຈັນທະລາຍ Channel ພີ່ນ້ອງ. ຂອບໃຈອີກເທື່ອໜຶ່ງ ຂອບໃຈຈ້າ ບາຍບາຍ.